ລອງສັງເກດເບິ່ງຫຼາຍຄົນນະ ຊື້ປະກັນໃຫ້ລົດ ແຕ່ບໍ່ຊື້ປະກັນຕົນເອງ ສະແດງວ່າເປັນຫ່ວງລົດຫຼາຍກວ່າຕົນເອງ ແມ່ນຫຼືບໍ່? ຖ້າລົດເກີດອຸບັດຕິເຫດເປ່ເພ ມີປະກັນໄປຈ່າຍໃຫ້, ແຕ່ສຸຂະພາບຂອງຕົນເອງ ຫາກເປັນຫຍັງຂຶ້ນມາ ຕ້ອງໄດ້ຮັບຜິດຊອບຈ່າຍເອງ. ລົດຊິເປັນຫຍັງກະຢ່າ ມີປະກັນຮັບຜິດຊອບຈ່າຍ, ແຕ່ຄົນນີ້ຊິເປັນຫຍັງກະຢ່າ ຈ່າຍເອງ. ເວົ້າເລື່ອງປະກັນເນາະ, ທັງລົດທັງຄົນມັນກະມີຄວາມສ່ຽງຄືກັນ. ລົດມີການເຄື່ອນໄຫວ ມັນກະມີຄວາມສ່ຽງ, ຄົນກໍມີການເຄື່ອນໄຫວທຸກມື້ ກໍມີຄວາມສ່ຽງ. ເຮັດປະກັນລົດ ບໍ່ມີໃຜຢາກໃຫ້ລົດເກີດອຸບັດຕິເຫດ, ແຕ່ເຮັດເພື່ອປ້ອງກັນຊັບສິນຂອງຕົນເອງ, ປ້ອງກັນເງິນຄຳທີ່ຫາມາ ບໍ່ໃຫ້ໝົດໄປກັບການໄປຈ່າຍຄ່າຄວາມສ່ຽງຫາກມັນເກີດຂຶ້ນ. ປະກັນສຸຂະພາບຄົນກໍເຊັ່ນກັນ, ບໍ່ໝາຍຄວາມວ່າເຮັດແລ້ວເຮົາຕ້ອງເຈັບຕ້ອງປ່ວຍ, ແຕ່ເຮັດໄປເພື່ອຄຸ້ມຄອງຊັບສິນ, ຄຸ້ມຄອງເງິນຄຳຂອງເຮົາເອງນີ້ລະ. ຫາກເຈັບເປັນຂຶ້ນມາແລ້ວຕ້ອງໄດ້ໄປຮັກສາປິ່ນປົວ, ແມ່ນປະກັນຈະເປັນຜູ້ຮັບຜິດຊອບ. ເງິນຄຳທີ່ເຮົາຫາມາກໍຍັງຢູ່ໃນກະເປົາຄືເກົ່າ. ຖ້າເຮົາມີປະກັນສຸຂະພາບ, ເຮົາມີສິດເລືອກໂຮງໝໍໃດກໍໄດ້ ທີ່ເຮົາຄິດວ່າການບໍລິການດີ, ໂຮງໝໍທີ່ທັນສະໄໝ. ແຕ່ຖ້າບໍ່ມີປະກັນສຸຂະພາບ, ຈະມີຄວາມກັງວົນບໍ່ຫຼາຍກໍໜ້ອຍເລື່ອງຄ່າໃຊ້ຈ່າຍໃນການຮັກສາປິ່ນປົວ. ໂຮງໝໍໃດມັນຈະຖືກ, ຄ່າໃຊ້ຈ່າຍຊິໝົດເທົ່າໃດນໍ? ເດ ມັນຈະມີຄວາມກັງວົນໄປແບບນັ້ນ.